ຮຽນເຊີນເລີຍນະ ທາງຫົວໜ້າຫ້ອງການນະ. ຜົມກຳລັງຈະໂດດໂລດດ້ວຍອຳນາດຂອງໂລກ ລະລາຍທີ່ສຸດ ຈົນເຖິງສວຍງາມ. ເຮົາສາມາດເບີກຄວາມເປັນທີ່ສຸດຂອງໂລກ. ເຮົາສາມາດເບີກເວລາຂອງເຮົາເປັນເວລາ. ມາໃສ່ບັດກາງແຂງ ບໍ່ແລ້ວ ໂອ້ ເປັນອຸປະກອນ ມີໄຂ່ໄດ້ສະດວກດີບໍ່? ຕົ້ມໄຂ່ກໍໄດ້ເດີ ໄດ້ ເອົາໄຂ່ມາ ໄຂ່ມາ ໄຂ່ມາແມ່ ທົດລອງ ເຮັດໂດນ ເນາະ ເອົາລາງວັນ 500 ໜ້ານີ້ ເຮັດກຽດລະລຶກໄດ້ ເຮັດໄດ້ສອງຕົ້ນ. ອຸໄທ ປາວັດສະດີ ຄະນະອຳນວຍການໂຮງຮຽນທີ່ເຄົາລົບນັບຖື, ຮຽນທ່ານອາຈານປະຢັດ ຄະນະພັກຮາກຖານ ວິລິກຸບັນຂຶນ ທັງເປັນຫົວໜ້າຫ້ອງການຈັດຕັ້ງ ຄະນະຫ້ອງການ 10 ຫ້ອງການທີ່ເຄົາລົບນັບຖື ທັງຮັບຜິດຊອບເປັນຄະນະຮັບຜິດຊອບໃນງານມື້ນີ້. ຮຽນທ່ານສະຫາຍຍິງ ນາງ ວັນຄຳ ຜູ້ອຳນວຍການໂຮງຮຽນມັດທະຍົມຕົ້ນບ້ານບໍ່ທີ່ນັບຖື. ສະແດງຄວາມນັບຖືຮັກແພງມາຍັງຄູອາຈານ, ນ້ອງນັກຮຽນ, ນັກສຶກສາ, ຄູທັງໝົດທີ່ເຂົ້າຮ່ວມໃນງານ ກຽດອັນສູງ ໄດ້ເຂົ້າຮ່ວມໃນງານທີ່ສຳຄັນ ຄືບັນດາທ່ານໄດ້ຈັດງານວາງສະແດງດັ່ງກ່າວນີ້ຂຶ້ນ, ດັ່ງຄະນະຈັດຕັ້ງກອງປະຊຸມໄດ້ສະເໜີພິທີການໄປແລ້ວເນາະ. ຂ້າພະເຈົ້າສຸດທີ່ມີຄວາມພາກພູມໃຈເປັນຢ່າງຍິ່ງ ທີ່ໄດ້ຕາງໜ້າໃຫ້ຄະນະນຳ ກໍຄືການນຳຂອງວິລິກຸບັນເກີນ ໄດ້ເຂົ້າຮ່ວມງານຄັ້ງນີ້. ໃນໂອກາດນີ້ເນາະ ຂ້າພະເຈົ້າເນາະ ໃນນາມຕາງໜ້າໃຫ້ຄະນະນຳ ກໍຂໍຍ້ອງຍໍຊົມເຊີຍບັນດາການນຳ ໂດຍສະເພາະແມ່ນບັນດາທ່ານຫົວໜ້າຫ້ອງການ, ຄະນະຮັບຜິດຊອບ ໄດ້ມີການກະກຽມງານດັ່ງກ່າວນີ້ ຈົນເຮັດໃຫ້ງານດັ່ງກ່າວນີ້ໄດ້ໄຂຂຶ້ນ ແລະ ໄດ້ດຳເນີນຂຶ້ນຢ່າງເປັນທາງການຄືມື້ນີ້. ເຊັ່ນອີກອັນໜຶ່ງ, ຂ້າພະເຈົ້າກໍຂໍຍ້ອງຍໍຊົມເຊີຍຄວາມຕັດສິນໃຈ, ຄວາມເປັນແບບເປັນຢ່າງ, ຍຸກແຫ່ງການຂະຫຍາຍຕົວທາງດ້ານວິທະຍາສາດ, ວິທະຍາ ຂະຫຍາຍຕົວຢ່າງໄວວາ ແລະ ຈາກນັ້ນ ການຮຽນການສອນຂອງພວກເຮົາກໍໄດ້ຕິດພັນເນາະ ເຮັດແນວໃດເພື່ອເຮັດໃຫ້ການຮຽນການສອນພວກເຮົາໄດ້ມີຄຸນນະພາບ. ດັ່ງນັ້ນ ໂຮງຮຽນພວກເຮົາກໍເຮັດໜ້າທີ່ໃນການປະຕິບັດຫຼັກສູດເນາະ ຢູ່ໃນຫຼັກສູດມັນມີພາກທິດສະດີຕິດພັນກັບພາກຕົວຈິງ. ດັ່ງນັ້ນ ພວກເຮົາຈຶ່ງຄ່ອຍຈັດບຸນວິທະຍາສາດເກີດຂຶ້ນ ເພື່ອຢັ້ງຢືນໃຫ້ເຫັນ ອັນທີໜຶ່ງ ແມ່ນຄວາມອາດສາມາດໃນການປະຕິບັດຫຼັກສູດ ວ່າເຮົາ ຫຼັກສູດການຮຽນການສອນພວກເຮົາ ນອກຈາກສອນທິດສະດີແລ້ວ ຕ້ອງມີພາກປະຕິບັດຕົວຈິງ, ຕ້ອງໄດ້ຜະລິດສື່ ຄວາມອາດສາມາດຂອງຄູອາຈານ ເພາະເຮົາໄດ້ສາມາດຜະລິດສື່ການຮຽນການສອນ ແລະ ນຳໃຊ້ສື່ການຮຽນການສອນທາງດ້ານວິທະຍາສາດເຂົ້າມາປະກອບສ່ວນຢູ່ໃນບົດຮຽນ. ແລະ ອັນທີສາມ ເພື່ອຢັ້ງຢືນໃຫ້ເຫັນວ່ານັກຮຽນນັກສຶກສາພວກເຮົາ ພາຍຫຼັງໄດ້ຮັບ ໃນຄະນະຮັບຜິດຊອບອັນນີ້ ແລະ ຢູ່ໃນນີ້ນີ້ເນາະ ຂ້າພະເຈົ້າມາຮອດນີ້ ເຖິງວ່າງານຂອງພວກເຮົາໄດ້ໄຂຂຶ້ນ ກໍຂໍຮຽກຮ້ອງໃຫ້ນັກສຶກສາຄູທຸກທ່ານຈົ່ງມີຄວາມອົດທົນເນາະ ພາກັນເບິ່ງ ແລະ ກໍພາກັນຈົດ ທີ່ອັນໃດທີ່ຖືວ່າເປັນບົດຮຽນ ກໍຂໍໃຫ້ຈົດແຕ້ມ ແລະ ກໍເບິ່ງດ້ວຍຄວາມຮັບຜິດຊອບ ແລະ ກໍຈື່ໄວ້ ເພື່ອ ພື່ອເປັນບົດຮຽນໃນຄັ້ງໜ້າຂອງພວກເຮົາເນາະ. ກໍຂໍຮຽກຮ້ອງນັກສຶກສາຂອງພວກເຮົາ ແລ້ວກໍຕ້ອງທ່ຽວຊົມ ແລ້ວກໍປະກອບສ່ວນກິດຈະກຳ ທີ່ມາຈາກແຕ່ລະສາຍປະກອບສ່ວນ ແລ້ວກໍທ່ຽວຊົມງານວິທະຍາສາດຂອງພວກເຮົານີ້ຢ່າງເບີກບານມ່ວນຊື່ນ. ດັ່ງນັ້ນ ທ້າຍສຸດນີ້ເນາະ ຂ້າພະເຈົ້າກໍບໍ່ມີຫຍັງ ຂໍອວຍໄຊພອນໃຫ້ແກ່ທາງແຂກມີກຽດ ການນຳ ພ້ອມດ້ວຍຫົວໜ້າຫ້ອງການ ແລະ ຄະນະຫ້ອງການ ຈົ່ງມີສຸຂະພາບເຂັ້ມແຂງ. ອວຍໄຊພອນໃຫ້ແກ່ນັກສຶກສາ ຈົ່ງມີສຸຂະພາບເຂັ້ມແຂງ ທ່ຽວຊົມງານວິທະຍາສາດພວກເຮົາດ້ວຍຄວາມມ່ວນຊື່ນ ຈົນເຖິງເວລາອັນສົມຄວນເນາະ. ຂໍຂອບໃຈ. ຂໍປະຊາສຳພັນອີກອັນໜຶ່ງເນາະ ລາຍການຂອງພວກເຮົານີ້ ພວກເຮົາຈະ ຊື່ນຊົມງານວິທະຍາສາດພວກເຮົານີ້ດ້ວຍຄວາມເບີກບານມ່ວນຊື່ນ. ຂໍຂອບໃຈ. ບູດພາສາອັງກິດ Welcome to ບູດພາສາອັງກິດນີ້ ມັນຈະມີປາປາຍາສະຫຼັດກັບແບມບູຊູບເນາະ. ປາປາຍາສະຫຼັດນັ້ນຝີມືອັນຄຸກເກີເຮົາ ເປັນເຊຟມາແຕ່ຕານປ່ຽວເນາະ ແລ້ວກະມາແຕ່ຮ້ານຂາວແດ່. ແກງໜໍ່ໄມ້ແຊບ ບໍ່ຢາກຈະເວົ້າ ກິນບໍ່ໄດ້. ມີສະຕິກໄລເດີ ອາຫານພື້ນເມືອງເຮົາເນາະ ຄວາມແຊບນີ້ບໍ່ຢາກໃຫ້ເວົ້າ ຖ້າບໍ່ເຊື່ອໃຫ້ອາຈານມາລອງຊິມ ລົດໂຄກມັນ 5000 ແກງໜໍ່ໄມ້ກໍບໍ່ໄດ້ 5000. ຈົບ ຈົບ ຈົບກະ. ເຊີນເດີ ເຊີນເດີ ຕອບຄຳຖາມ ຕອບຄຳຖາມ ເອົາເຂົ້າມາ ເຂົ້າມາ ລູກຂອງລາງວັນ. ປຶ້ມຈຳພວກນີ້ຈະແມ່ນອັນ ຈະເຮັດໃຫ້ເປັນປຶ້ມທີ່ນັກສຶກສາສາມາດຮຽນນຳຟັງໄດ້ ເຂົາເຈົ້າຂຽນ ແລະກະຂໍໃຫ້ສາມາດຮັບຊົມໄດ້ຕັ້ງແຕ່ບົດທີ 6 ຈົນເຖິງຄັ້ງສຸດທ້າຍ. ນ້ອງກໍປິດແລ້ວແຫຼະ ໃກ້ແລ້ວ ກິນມັນສະແດງເຖິງລະດູການທີ່ໂລກເຮົາ ອັນນີ້ແຕ່ວ່າມັນຊິເຮັດ ມັນກິນບໍ່ໄດ້ຫຼາຍລະ. ສົນໃຈ ສົນໃຈ. ຕອບແລ້ວຫວາ? ເບິ່ງການຍ່າງມອບຮັບປະກາສະນີຍະບັດ ອັນນີ້ມັນສົກຜ່ານໆມາ. ສຳລັບນັກຮຽນນັກສຶກສາ ແຕ່ບໍ່ມີສຽງ ຟັງສຽງອັນທາງເພິ່ນຈະບັນລະຍາຍສູ່ຟັງຢູ່ພີ້. ໂອ້ ມີແຕ່ເຮັດທີ່ດີ ທີ່ໄດ້ຕົວຈິງບໍ່ມີແນ່ນອນ ພີ່ນ້ອງເອີຍ. ສຳລັບນັກຮຽນນັກສຶກສາເດີ ທີ່ໄດ້ ໄປຄືນີ້ ໄປອັນນັ້ນກັນ. 2014 ທີ່ຜ່ານມາ. ເປັນຜູ້ມອບປະກາດ ອັນນີ້ກໍຄືການຍ່າງທີ່ຜ່ານມາ. ຜູ້ໃດສົນໃຈກ່ຽວກັບເຄມີເນາະ ພວກເຮົາຊິເລີ່ມການທົດລອງແລ້ວເນາະ ແລ່ນເຂົ້າມາເດີ. ທາງນີ້ເນາະ ມາສອບຖາມຂໍ້ມູນໄດ້. ແມ່ນແລ້ວ ມາສູ່ທີ່ບ້ານຂອງພວກເຮົາ ພ້ອມແລ້ວເນາະ ຈະເຂົ້າມາໃຫ້ພວກທ່ານເຫັນວ່າ ການເລື່ອງຂອງໄຟເນາະ ເປັນການຈຳລອງ ແລະ ການເຜົາໄໝ້ໃນອາກາດ ສິ່ງທຸກຢ່າງທີ່ທ່ານບໍ່ເຄີຍໄດ້ເຫັນເນາະ ເຊີນເຂົ້າມາທາງນີ້ເດີ. ອັນນີ້ເປັນການເຜົາໄໝ້ໃນອາກາດ ໃນສ່ວນຂອງນັກສຶກສາເດີ ເຜົາໄໝ້ໃນອາກາດ ກໍນີ້ວ່າເຂົາຈະທຽບອາກາດຂ້າງໃນຖືກໄໝ້ ເມື່ອອາກາດຂ້າງໃນຖືກໄໝ້ ຄວາມດັນຂ້າງໃນ ຄວາມດັນຂ້າງໃນ ສະນັ້ນຄວາມດັນຂ້າງນອກຈະມີຄວາມດັນຂ້າງໃນໄປ ການທຽບໄວ້ໄປ ຄວາມດັນຂ້າງໃນເທົ່າກັນ ສຶກສາກ່ຽວກັບຄວາມດັນ. ປີ 1970 ປີ 1957 ໃກ້ ເປັນຄຳຕອບທີ່ເກືອບຖືກ. ມັນຈະມີຈັກເທື່ອ ຈັກເທື່ອ ແລ້ວມີຫຍັງຈະສອບຖາມອັນນີ້ ນີ້ແມ່ນຈຳລອງຜ່າຕັດອັນລູກສູບເນາະ ເຄື່ອງຈັກສີ່ຈັງຫວະ ເປັນຫຍັງເພິ່ນຈັ່ງຮ້ອງເຄື່ອງຈັກສີ່ຈັງຫວະ ຍ້ອນວ່າໃນເມື່ອອັນກ່ອນຊິໄດ້ພະລັງງານທີໜຶ່ງ ມັນຈະດູດ ອັນນີ້ທໍ່ໄອເສຍ ອັນນີ້ທໍ່ໄອດີ ເອີຍ ທໍ່ໄອດີ ທໍ່ໄອເສຍ ແລ້ວມັນຈະດູດ ປົກກະຕິມັນຈະດູດລົງມາ ມັນຈະອັດ ແລ້ວກໍລະເບີດ ອັນນີ້ແມ່ນຫົວສີດລະເບີດ ແລ້ວກໍມັນຈະປ່ອຍອອກໄປ ຈັງຫວະນີ້ນະ ອັນນີ້ມັນທໍ່ໄອດີ ແລະ ທໍ່ໄອເສຍ ມັນຈະຢູ່ນຳກັນນັ້ນແຫຼະ ມັນຈະດູດ ຈະອັດ ຈະລະເບີດ ຈະປ່ອຍພ້ອມກັນເລີຍ ມັນຈະໃສ່ຫົວທຽນ ມັນຈະໃສ່ຫົວທຽນເຜົາ ເຊວເນາະ ທີ່ຈະປະກອບດ້ວຍແຜ່ນໂຊລາເຊວ ແລ້ວກະໄດນາໂມ ສ່ວນປະກອບແບບງ່າຍດາຍເນາະ ສາມາດໃຊ້ແສງສະຫວ່າງ ແລະ ຈະເຮັດໃຫ້ເກີດມີກະແສໄຟ ເຮັດໃຫ້ ອັນນັ້ນ ໄຟຟ້າ ໄຟຟ້າສະຖິດ ໄຟຟ້າສະຖິດ ປາກົດການໄຟຟ້າສະຖິດ ຈ່ອຍ ຈ່ອຍ ເປີດໄຟດູ ເອົາໃຫ້ໄປກ່ອນ ສຽງທີ່ຢູ່ໃນບ່ອນທີ່ບໍ່ມີອາກາດນີ້ ມັນຈະບໍ່ມີສຽງນະ ຢູ່ບ່ອນທີ່ບໍ່ມີອາກາດ. ນີ້ແມ່ນຂອງຫຼິ້ນເດັກນ້ອຍບໍ່? ໂດຍ ເປັນຂອງ ອັນນີ້ແມ່ນສາຍໃດ? ຫຍັງ? ອັນນີ້ແມ່ນສາຍໃດນີ້? ສາຍອະນຸບານ. ເຊີນ ເຊີນເດີ ເຊີນເດີ. ຄຳຖາມທີສອງໃນການເນາະ ຄຳຕອບຢູ່ໃນນີ້ ປະເທດອິນເດຍ ຖືວ່າເປັນຄຳຕອບທີ່ຜິດເນາະ. ບໍ່ຖືກ ຖືວ່າບໍ່ໄດ້ສອງບໍ່? ເອົາໃຫ້ເຂົາມາໃສ່ບໍ່? ບໍ່ໄດ້ ບໍ່ໄດ້ ຕົວຕອບ ຕອບ. ມັນສູງທາງນັ້ນ ມັນລະງຽງມາແຕ່ທາງນີ້ ມັນຕັ້ງເຂົາງຽງເດ້. ເຖິງຢ່າງໃດກໍດີ ດ້ວຍຈິດໃຈຮັກຊາດ ກອງທັບເຮົາຍາມໃດກໍຍົກສູງສະຕິກຽມພ້ອມສູ້ຮົບ ເດັດດ່ຽວຜ່າວົງປິດລ້ອມຂອງສັດຕູ ແລ້ວຫັນໄປສູ່ການຕໍ່ສູ້ດ້ວຍຫຼາຍຮູບການ. ກະອອກຄັນທີສອງ ປີ 1961 ສາຍພາສາລາວ ພາຍຫຼັງກອງທັບເຮົາໄດ້ປົດປ່ອຍແຂວງຊຽງຂວາງ, ຫົວພັນ ແລະ ສ່ວນໜຶ່ງຂອງແຂວງຄຳມ່ວນ, ຖານທີ່ໝັ້ນການປະຕິວັດຂອງປະຊາຊົນລາວ ໄດ້ຮັບຜົນຈາກການຄົ້ນຄວ້າ ແລະ ກໍ່ສ້າງຢ່າງຕັ້ງໜ້າ. ຈັກກະພັດອາເມລິກາ ແລະ ຝ່າຍລັດຖະບານລາຊະອານາຈັກ ຮັບຮູ້ເລື່ອງຄວາມທະວີສົງຄາມຢ່າງໜັກໜ່ວງ ແລະ ຫຼາຍຂຶ້ນ ເພື່ອຫວັງຈະຮັບຮອງຂະບວນການຕໍ່ສູ້ຂອງປະຊາຊົນລາວບັນດາເຜົ່າ. ແລ້ວ ໃຫ້ນາງຕີໜ້າເລີຍ ມາບໍ່ໄດ້ ໃສ່ຄືບໍ່ເຫັນ ບອກເຂົາມາສະເໜີໃຫ້ເຈົ້າຂຶ້ນ. ບັງຄັບໃຫ້ສັດຕູແມ່ນຍາມເຈລະຈາເຊັນສັນຍາຊາຍແດນປີ 1962 ກ່ຽວກັບລາວ ແລະ ສ້າງຕັ້ງລັດຖະບານປະສົມສາມຝ່າຍ. ບັນທົບຜູ້ກຽດປີ ຈຳລອງພາຍຸທໍນາໂດ ເກີດຈາກຄວາມກົດດັນຂອງອາກາດ ຄວາມກົດດັນຂອງອາກາດຕ່ຳ ແລະ ອຸນຫະພູມສູງ ແລ້ວຈະໃຫ້ເກີດພາຍຸທໍນາໂດກະທັນຫັນ. ສ່ວນຫຼາຍຈະເກີດຢູ່ປະເທດສະຫະລັດອາເມລິກາ. ຕອບຜິດເນາະ ຕອບຜິດ. ເອົາ ຕໍ່ໄປ ຕໍ່ໄປ ມາສາມປຶ້ມມານີ້. ສາຍໃດ? ສາຍປະຖົມເນາະ ປະຖົມ. ຕິກຕັກ ຕິກຕັກ ມາແລ້ວ. ສຳລັບຄຳຖາມນີ້ວ່າ ຄຳຂວັນສາມດີຂອງແມ່ຍິງມີຫຍັງແດ່? ສາມດີເນາະ. ຄຳຂວັນຂອງສາມດີຂອງແມ່ຍິງລາວມີຫຍັງ? ເປັນຄຳຕອບທີ່ຜິດນະ. ມື້ແລງມາໂຈະໃໝ່ເດີ ໄປເບິ່ງອ່ານຕຳລາໃໝ່ແລ້ວມາໂຈະໃໝ່.